ເລີ່ມແລ້ວພີ່ນ້ອງເອີຍເນາະ ເລີ່ມມັນເຫັນຄົນທະຍອຍເຂົ້າມາທ່ອງທ່ຽວ. ຍັງຢູ່ເດ້ບໍ່ຕະ? ຍັງຫາທາງເຂົ້າຢູ່ເດນີ້ ຈັກທາງເຂົ້າບ່ອນໃດ ຫຼືວ່ານີ້ໆ ບໍ່ຕະ ເຈົ້າເພິ່ນເຮັດຮູນີ້ໃຫ້ສ່ອງເບິ່ງ. ເດ້ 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 ເດ້. ໂອ້. ມາຕອນຄ່ຳ ໃຫ້ມາຕອນຄ່ຳ ເຈົ້າຈະຍັງດຽວໄດ້. ໂອ້ ຂ້າງໃນເພິ່ນແຮງຄັກບັດນີ້ພີ່ນ້ອງເອີຍເນາະ. ງາມ ສາທຸ ບຸນຮອດຈອດເຖິງແລ້ວພີ່ນ້ອງເອີຍ ທາດຫຼວງວຽງຈັນ. ເຄີຍເຫັນແຕ່ໃນຄລິບ ແລ້ວກໍເຄີຍເຫັນແຕ່ໃນພາບ ບັດທີນີ້ໄດ້ມາສຳຜັດຕົວຈິງ ແລ້ວກໍໄດ້ມາເບິ່ງໃກ້ໆຫູໃກ້ຕາເນາະ ພີ່ນ້ອງເນາະ. ເອົາ ພີ່ນ້ອງເອີຍເນາະ ມາຮອດມາເຖິງແລ້ວພີ່ນ້ອງເອີຍ ບາດ ແຕ່ເກົ່າເຄີຍໄດ້ຍິນແຕ່ອັນຊື່ ບັດທີນີ້ມາເຫັນຕົວຈິງບາດທີນີ້ ພີ່ນ້ອງເອີຍເນາະ. ທັກທາຍສະບາຍດີເດີພີ່ນ້ອງເດີ ພະທາດຫຼວງວຽງຈັນພີ່ນ້ອງເອີຍ. ເພື່ອຊິຫາທາງເຂົ້າມາໄດ້ໜຶ່ງຫ້ວຍ. ໂອ້ຍ ເນາະ ເອົາ ສະບາຍດີພີ່ນ້ອງ. ອັນຫາທາງເຂົ້າກໍຫຼາຍລອບເຕີບຢູ່ເດີພີ່ນ້ອງເອີຍ ຄົນບໍ່ເຄີຍ ຕ່າງຄົນຕ່າງບໍ່ເຄີຍນີ້ເນາະ ວ່າຕະ ມ່ວນ. ເພື່ອຊິຫາຮ້ານກັບເຂົ້າ ເພາະວ່າເຮົາຫາບ້ານພັກ ບໍ່ໄດ້ມຸມເດ້. ເບິ່ງ ຢ່າເບິ່ງ. ເອົາດີແລ້ວ ຕ້ອງຢືນຢູ່ພຸ້ນໃດ ພຸ້ນແຫຼະ ມັນ ເຮົາແນມສາດມາໄກເລີຍເດ້. ຄັກໆ ເປີດກ້ອງຢູ່ພຸ້ນ ນີ້ເນາະ. ຕີນລົດບໍ່ທັນກັນລະ ຕີນຫຼັງບໍ່ທັນຕີນໜ້າ ຕີນລົດບໍ່ທັນກັນ. ນີ້ພີ່ນ້ອງເອີຍເນາະ ເອົາມານັ່ງຢູ່ຮົ່ມກ່ອນເພິ່ນ. ແດດຄັກພີ່ນ້ອງເນາະ ອາກາດ. ເລີ່ມແລ້ວພີ່ນ້ອງເອີຍເນາະ ເລີ່ມມັນເຫັນຄົນທະຍອຍເຂົ້າມາທ່ອງທ່ຽວ. ຍັງຢູ່ເດ້ບໍ່ຕະ? ຍັງຫາທາງເຂົ້າຢູ່ເດນີ້ ຈັກທາງເຂົ້າບ່ອນໃດ ຫຼືວ່ານີ້ໆ ບໍ່ຕະ ເຈົ້າເພິ່ນເຮັດຮູນີ້ໃຫ້ສ່ອງເບິ່ງ. ເດ້ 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 ເດ້. ໂອ້ ໂອ້ ເຊັນ. ເອົາ ສະບາຍດີເດ້ເນາະ ເນາະ ສະບາຍດີ. ຜູ້ເລ່ກັນຫາທາງເຂົ້າ ຫາທາງເຂົ້າຢູ່ນີ້. ສຳລັບຂ້ອຍຄິດວ່າຮູປ່ອງແປ້ງທີ່ເພິ່ນໃຫ້ສ່ອງເບິ່ງທາງໃນເດ້ນີ້ນະ. ໂອ້ ພີ່ນ້ອງເອີຍເນາະ ເວົ້າຄົນ ເພື່ອຫາທາງເຂົ້າໄດ້ນີ້ກໍພໍດີໄດ້ເຄິ່ງມື້. ທຳຢູ່ອັນຫາບ້ານພັກມື້ຄືນ. ແມ່ນ ເລີດໂດນລົງໄປຖາມຄົນທ້ອງຖິ່ນ ເພິ່ນກາຍບ້ານພັກຕິ. ແມ່ນ ແລະຈຸດປະສົງທີ່ມາວຽງຈັນນີ້ກໍຫຼັກໆ ຖືເອົາໂອກາດນີ້ພີ່ນ້ອງເນາະ ຂຶ້ນມາຫາເພິ່ນ ແລ້ວກໍມາຕາມມາເລາະເນາະ ມາຫຼິ້ນມາທ່ຽວມາເບິ່ງກ່ອນຕິ ມາສິ່ງທີ່ບໍ່ເຄີຍເຫັນເນາະ. ແມ່ນ ຄືທາດຫຼວງວຽງຈັນນີ້ພີ່ນ້ອງກໍບໍ່ເຄີຍເຫັນຈັກເທື່ອ ວຽງນີ້ກໍໄດ້ ຫາເຫັນມື້ນີ້ ມາມື້ຄືນນີ້ ເກີດມາແຕ່ທ້ອງພໍ່ທ້ອງແມ່ກ່ອນ. ມາມື້ຄືນນີ້ເມຍຖາມວ່າຮອດແລ້ວບໍ່ວຽງຈັນ? ຂ້ອຍຮອດຢູ່ວຽງຈັນ ແຕ່ວ່າຂ້ອຍຄືຍັງຄວາມຮູ້ສຶກຄືວ່າຍັງບໍ່ໄດ້ຢູ່ໃນນະຄອນຫຼວງນີ້ແຫຼະ ວ່າຊັ້ນນະ. ຈົນໄດ້ເຫັນ ແດດຄືເກົ່າເນາະ ຈົນໄດ້ເຫັນພະທາດຫຼວງ ຍັງບໍ່ຕູໄຊໄດ້ເຮົາບັດເນາະ. ຍັງຈົບຈາກນີ້ແລ້ວຈັ່ງຊິພາກັນໄປພຸ້ນບັດ ບໍ່ ເປັນຕ້ອງໄດ້ຫາທາງໄປອີກເດີ. ເພື່ອໄປຮອດອີກ ຄືເວົ້າແຫຼະ ເພື່ອຊິຫາທາງໄປເນາະ. ຕິດຫາທາງໄປ ໄປຊະ ເຮົາກໍ ເຮົາອັນ ສະດວກເດ້ເຮົາ ຜູ້ໃດເຮົາເຂົ້າໄປ ຜູ້ໃດເຮົາໄປ ຜູ້ໃດໄປ ໄປເພິ່ນ ທີ່ວ່າຊອງ ທີ່ວ່າ ໄດ້ທາງເຂົ້ານະ ດຽວອັນນີ້ນະ ປະຕູເດ້ ວ່າຊັ້ນ ພຸ້ນເດ້ ປະຕູເຮືອນ ບໍ່ ແຕ່ວ່າມັນຊື້ຄັນໂອເວງດີນະ ຄັບ ຜູ້ໃດເອົາໄປຊື້ນະ ອັນນີ້ບໍ່ ບໍ່ຈິດ ເຂົ້າທາງນັ້ນບໍ່? ເອົາຢູ່ພີ້ ມາພີ້ ມາພີ້ ມາໄວ ມາໄວ ຍັງມີລະເອົາເດ້ ພໍໄດ້ນຸ່ງບາງໆ ມີເສື້ອໄວ້ ຫັ້ນນະ ບໍ່ຢູ່ ໂອ້ ບຸນຮອດຈອດເຖິງແລ້ວພີ່ນ້ອງເອີຍເນາະ. ທຳອິດນະວ່າຊິສ່ອງເບິ່ງຊິໄດ້ ກໍຄືວ່າສ່ອງເຂົ້າໄປຄືມືດຄືຢູ່. ເອົາຄຳວ່າເພິ່ນເຮັດປູນຳກຳແພງໄວ້ ຄົນສ່ອງເພິ່ນວ່າ ເນາະ ບໍ່ຕິກັນເດີພີ່ນ້ອງເດີເນາະ ພີ່ນ້ອງເນາະ ຢ້ານວ່າແບບຜູ້ໃດບໍ່ຈັກທາງເຂົ້າກໍສ່ອງເອົາຕິ. ແມ່ນ ຢູ່ ໄປໄດ້ຊະເນາະ ນີ້ ເສຍດາຍແຕ່ວ່າແມ່ນ້ອງມິນນີ້ເພິ່ນບໍ່ໄດ້ມານຳເນາະ. ແມ່ນ ລະພີ່ນ້ອງເອີຍ ມາເຫັນໄດ້ມາຮູ້ຈັກ ມາເບິ່ງທາງກ່ອນເນາະ. ມັນໄກໃກ້ສ່ຳໃດ ເບິ່ງລາດລາວກ່ອນ. ການໄປມາມັນເປັນແບບໃດເຮັດນະພີ່ນ້ອງເນາະ ມັນກໍງ່າຍ. ເຮີ້ຍ ພຸ້ນແຫຼະບາດ ແຕ່ສຳລັບບ່າວຕ້ານີ້ ຖ້າເບິ່ງນີ້ມັນກໍຄືວ່າບໍ່ໄດ້ອັນນີ້ປານໃດເນາະ ບ່າວຄຳເນາະ. ແມ່ນໆໆ ມາຫຍຸ້ງຍາກຢູ່ແບບວ່ານຳການສັນຈອນເພິ່ນນີ້ແຫຼະ ການໄປການມາເຮົາ ມັນກໍຊິຫຼາຍ ມັນກໍຊິຫຼາຍກວ່າເຂດຊົນນະບົດເຮົາໜ້ອຍໜຶ່ງພີ່ນ້ອງເນາະ. ມັນກໍ ເຂົ້າຢູ່ຕົວເມືອງເນາະ ມັນກໍຕ່າງກັນກັບຢູ່ແຖວເຂດເຮົາ ລຽບງ່າຍງາມພີ່ນ້ອງເນາະ. ໄປມາສະດວກສະບາຍພີ່ນ້ອງເອີຍ. ຍ່າງເມື່ອຍບາດໜຶ່ງ ເນາະ. ໄມ້ບໍ່ເຈົ້າພີ່? ຂ້ອຍວ່າເປັນກະເບື້ອງບໍ່ ໄມ້ບໍ່ເຈົ້າ? ເປັນກະເບື້ອງ ກະເບື້ອງ ຂ້ອຍວ່າເພິ່ນເຮັດໄປຊີ້ເອົາ. ຫັ້ນແຫຼະ ທີມງານເຮົາເປັນແບບ ມີແຕ່ພາສາ ຫຍັງເນາະ ບໍ່ຄຳບາດ ຄືຢາກຄືດີ ເນາະ ບາດ. ມາຮອດມາເຖິງແລ້ວ ແມ່ນແຫຼະນີ້. ພີ້ໄດ້ບໍ່ ຄຳໄປທາງໜ້ານະ ພີ້ເນາະ. ນີ້ເດ້ ອັນເມຍບໍ່ແສນເພິ່ນວ່ານະ ວ່າຕະ ອີຫຍັງລະເພິ່ນເອີ້ນ ເຈົ້າ ເສດຖາບໍ່ ຫຼືວ່າເຈົ້າພາງົວ ເສດຖາ ເສດຖາບໍ່? ໃຊ້ເສດຖາບໍ່? ນີ້ກໍບໍ່ຈັກພີ່ນ້ອງເອີຍ. ຜູ້ໃດບໍ່ແສນກໍຜູ້ ຍັງຫາທາງເຂົ້າ ພີ້ນີ້ນະ ວ່າຕະ ເຮົາເຮັດວຽກຫຼືວ່າເຂົ້າກ່ອນເລີຍ? ຜູ້ໃດ ເອົາຈິດຄອກຫຼືຜູ້ໃດ? ເຮົາໄປຢືນຖ່າຍມັນກ່ອນໜ້ອຍໜຶ່ງ. ເພິ່ນເຮັດໃດຕິ? ກະລຸນາຊື້ບັດ ວ່າຕະ ເຂົ້າຊົມທີ່ກ່ອນ. ເບິ່ງ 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 ອ່ານເບິ່ງທີ່ດອກ ພີ່ນ້ອງເນາະ. ໂອ້ ກະລຸນາຊື້ບັດ. ຄົນລາວນັ້ນບໍ່ໃຊ່ນະ 5,000 ກີບ. 5,000 ບໍ່? 5,000 ກີບ. ບໍ່ແມ່ນ 50 ບໍ່? ບໍ່ ໜ່ວຍ 10 ຮ້ອຍ ພັນ ໝື່ນນີ້ ຄົນຕ່າງປະເທດ 30. ຄົນລາວ 5,000. ເນາະ ເຂົ້າໃຈແລ້ວເນາະ ບາດນີ້ເນາະ ເຮົາເນາະ. ນີ້ຊື້ຢູ່ນີ້ ໄປ ແຕ່ພໍດີເຮົາຈັ່ງມາອີກ. ນີ້ເດ້ພີ່ນ້ອງເອີຍເນາະ. ດຽວຈັ່ງຊິພາທາງພໍ່ແມ່ພີ່ນ້ອງ FC ເຂົ້າໄປຕິດຕາມເບິ່ງຢູ່ທາງໃນນຳກັນພີ່ນ້ອງ ວ່າເປັນຈັ່ງໃດ. ເປັນເທື່ອແລກຂອງບ່າວຄຳ ແລ້ວກະທາງທີມງານເນາະພີ່ນ້ອງເນາະ ຖ່າຍເກັບພາບບັນຍາກາດໃຫ້ກັບ FC ໄດ້ເບິ່ງໄດ້ຊົມນຳກັນນະ. ມີຫຍັງນະ ວ່າຕະ? ບັກນັດນ້ອຍ. ແຊບເດ້ເພິ່ນວ່າ ເລື່ອງກາເຟໄດ້ກິນ ນີ້ເດ້ ນ້ຳກ້ອນເຮົານະ. ມາແລ້ວ ເອົາໂຕນ້ອຍໂຕຍາວ ເອົາໝາກນ້ອຍໝາກຍາວ. ເອົາ ໝາກນ້ອຍໝາກໃຫຍ່ ໂຕນ້ອຍໄດ້ຫຼາຍລູກແມ່ນບໍ່? ແມ່ນ. ນັ້ນລະ ມັນຈະຄູ່ກັນກິນ. ອັນເທົ່າໃດ? 40. ພໍດີເລີຍ. ເອົານີ້ ເອົາບໍ່ ອັນກະປຸງກາເຟຄືກັນ? ບໍ່ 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 ໄປນະ. ເອົາໄໝ? ຂ້ອຍກິນແລ້ວກາເຟ ມັນກໍຊິເອົາໂຕນີ້. ຮະ? ເປັນຈັ່ງໃດ? ນີ້ ໂອ້ ບັດໝາກພ້າວເດ້ ໝາກຈັກເງິນ? 20 ພັນ. ອັນນີ້ ນີ້ 20 ພັນກີບ ພີ່ນ້ອງເນາະ. ອ່ະ ພີ່ນ້ອງເອີຍ ບັດນີ້ຊິພາກັນເຂົ້າແທ້ແລ້ວບໍ່ບັດ? ຮະ? ບໍ່ລະ ໂອເຄບໍ່ບັດ? ເອົາລະບາດນີ້ພີ່ນ້ອງເອີຍເນາະ. ຖືວ່າຫຼາຍຮອບແລ້ວເດ້ນີ້. ເຂົ້າຂ້າງໃນກ່ອນ ບັດນີ້ມັນຊິເປັນຈັ່ງໃດເນາະພີ່ນ້ອງເນາະ. ຄົນກໍຫຼາຍແຮງຢູ່. ໂອ້ ຄົນລະເທົ່າໃດກໍ? ຄົນລະ 30 ບໍ່? 30 ພັນ. ເຂົ້າມາໃນແລ້ວພີ່ນ້ອງເອີຍ. ຜູ້ໃດມາເປັນຄັ້ງແລກ ສະບາຍດີເດີ ເບິດ ສະບາຍດີ ສະບາຍດີ ສະບາຍດີ. ກ້ອງໃຜກ້ອງລາວເນາະ. ໃສລະບາດນີ້? ເກັບພາບບັນຍາກາດ ເລາະທາງນີ້ ເລາະທາງນີ້ເນາະ. ຍ່າງເລາະເລີຍບາດນີ້ ບໍ່ຄຳ ເນາະ. ມ່ວນເບິ່ງກ່ອນພີ່ນ້ອງເອີຍ. ມາຕອນຄ່ຳ ໃຜຊິມາຕອນຄ່ຳ ເຈົ້າກໍໄດ້ມາແຕ່ໝ່ອງດຽວໄດ້ບາດນີ້. ແມ່ນ ເຈົ້າໄປຫຼາຍໂມງຕິ. ໂອ້ ໂອ້ ຍ້ອນແສງແດ່ ມັນບໍ່ຄືອັນຊ່ວງ ບໍ່ເຫັນ ຕອນແລງເນາະ. ບໍ່ເຫັນ ບໍ່ເຫັນ. ອັນນັ້ນຈະວ່າຕອນແລງເຖາະ ໄປກັບກ້ອງມາໃສ່ບໍ່ເຫັນເນາະ. ແມ່ນ. ເອົາ ພາມາໂຮມກ່ອນບາດນີ້. 110 ປີ. ໂຄຕະປູ ສີໂຄດະບູນ. ເກົ່າແກ່ດີຫຍັງເນາະ. ຮະ? ຮະ? ໂຕວີເນາະ ໂຕວີ ແລ້ວກໍໂຕນີ້ທີຫ້າເນາະ ສ້າງໄດ້ເທົ່າທີຫ້າບໍ່? ແມ່ນ ເນາະ ທີຫ້າຫາທີຫົກແມ່ນບໍ່? ແມ່ນບໍ່? ເອົາ ໂຕນີ້ເລກໜຶ່ງແມ່ນບໍ່? ນີ້ນະ ຊິອ່ານອີກ ເພິ່ນອະນຸລັກໄວ້ແບບຊີ້ເນາະ. ນີ້ໃຊ່ອາຍຸເພິ່ນບໍ່ຊະເນາະ ເນາະ 155. ຫີນບູຮານ ຫີນເກົ່າແກ່ ພີ່ນ້ອງເອີຍ. ແມ່ນ ແຕ່ວ່າເພິ່ນບໍ່ໃຫ້ຈັບ ເລາະເບິ່ງຊື່ໄດ້ຢູ່. ເປັນພາບວາດເນາະ ເນາະ. ອັນນີ້ ເປັນພາບວາດໂດຍມືບໍ່? ແມ່ນເດ້ ຄືຊິຫຼຸດອອກມານີ້ ນ້ອງພູມ ຄືແບບຄືຂອງແທ້. ດຽວກໍອັນນັ້ນຫຼໍ ຫຼຸດ ເອີຍ ດຽວກໍລ່ວງຫາຍແລ້ວຄ່ະ. ຫາຍໄປດູຊິ ເອີຍ ພະຍານາກ ຂອງແທ້ລູກເນາະ. ແຕ່ກ່ອນ ແຕ່ກ່ອນແນ່ເນາະ. ມີຊ້າງມີຫຍັງເນາະ ຂົນໄຮ່ຂົນດິນຂົນຫຍັງມາ ເລີຍມາສ້າງແຕ່ລະຂັ້ນຕອນຂັ້ນຕອນເນາະ ເພິ່ນໃຫ້ເຮົາເບິ່ງໄວ້ ເພິ່ນເຮັດໄວ້ ແຕ່ລະພາບ ແຕ່ລະພາບເນາະ ແຕ່ລະຂັ້ນຕອນ ເພິ່ນສ້າງເນາະ. ແມ່ນ. ມຸມທາງນັ້ນບໍ່ແຊນ ບໍ່ໄດ້ ບໍ່ຈິໄດ້ແຄ່ມາຖ່າຍຮູບນີ້ ມຸມນີ້ບໍ່ໄດ້ເນາະ ມັນຊ່ວງແລງ ເດ້ບໍ່ແຊນ. ແຕ່ລະປີເນາະ ແຕ່ລະ ພ.ສ. ເນາະ ແຕ່ລະ ພ.ສ. ກໍຊິມີແບບປ່ຽນແປງໄປເລື້ອຍໆເນາະ. ອໍ ໂອ້ ລຸ້ນນີ້ແບບ ລຸ້ນນີ້ນະມີລົດແລ້ວ ລຸ້ນນີ້ ລຸ້ນນີ້ມີລົດແລ້ວ. ຕະກີ້ນະຊ້າງ ຕະກີ້ ໄປບໍ່ແຊນ ຕະກີ້ນະຊ້າງ ບັດນີ້ມີລົດມາແລ້ວບັດ. ໂອ້ ແຕ່ລະ ພ.ສ. ນີ້ປ່ຽນແປງໄປເລື້ອຍໆ. ເກັບລາຍລະອຽດທຸກຢ່າງບໍ່? ເກັບລາຍລະອຽດທຸກຢ່າງ. ຂ້ອຍຄືບໍ່ຈັກເດ້ ເລາະສາດມາແຕ່ທຳອິດ ຕໍ່ມາກໍເຫັນບໍ່ນີ້ ເລີ່ມແບບ ຕໍ່ມາກໍເລີ່ມພັດທະນາເນາະ ບັດນີ້ເນາະ ພັດທະນາ ມີສີມີສັນເລີຍເດ້ບັດ ສີມີສັນບັດນີ້ ນີ້ບັດ. ຈັກໜ້ອຍຈະວ່າໄປຮອດພຸ້ນ ຈະວ່າເປັນພາບແທ້ເລີຍຈັກບັດ. ເຢັນເດີ ຄວາມຕື່ນເຕັ້ນ. ໂອ້ ຄວາມຕື່ນເຕັ້ນມັນຢາກໄປ ໂອ້ ສາວນາ ຮຽບຮ້ອຍບາດ. ຮະ ເຈັດກໍຖືວ່າເລີ່ມ 2017 ເດ້ເນາະ. ໂອ້ ປີນີ້ ເອົາປີນີ້ແຫຼະ. ປຶບ ເພິ່ນກໍເນາະ ຕິດແບບ ໂອ້ ສະຫງ່າງາມອີ່ຫຼີເນາະ. ໄດ້ຈັກໜ້ອຍກໍຕິດກ້ອງແລ້ວກໍຖ່າຍຮູບຈະງາມກວ່ານີ້ນະ. ຈະໄດ້ຮູບບໍ່ບັດນີ້? ເອົ້າ ຫຼາຍເນາະ. ເອົາເນາະ ເພື່ອຊິໄດ້ມາເນາະ. ບໍ່ໄດ້ເນາະ ເກັບໄວ້ ຖ່າຍເມື່ອຕອນລູກຕອນເມຍຂ້ອຍກ່ອນ. ເອີ ຕອນລູກຕອນເມຍ ຕ້ອງເອົາມຸມແຫຼມ ມຸມໃດ ມຸມແຈ້ງ ມຸມແຫຼມ ມຸມແຫຼມ. ໂອ້ ນີ້ເດ້ພີ່ນ້ອງ ໂອ້ຍ ເປັນຕົ້ນຢູ່. ເຂົ້າມາຂ້າງໃນເພິ່ນແຮງຄັກບັດນີ້ພີ່ນ້ອງເອີຍເນາະ. ງາມ ສາທຸ ບຸນຮອດຈອດເຖິງແລ້ວພີ່ນ້ອງເອີຍ. ທາດຫຼວງວຽງຈັນ ເຄີຍເຫັນແຕ່ໃນຄລິບ ແລ້ວກໍເຄີຍເຫັນແຕ່ໃນພາບ ບັດທີນີ້ໄດ້ມາສຳຜັດຕົວຈິງ ແລ້ວກໍໄດ້ມາເບິ່ງໃກ້ໆຫູໃກ້ຕາ ເນາະພີ່ນ້ອງເນາະ ຄັກແນ່ອີ່ຫຼີ. ຂຶ້ນໄປທາງນີ້ນະ. ເອີ ຂຶ້ນໄປກາບໄຫວ້ຂໍພອນບໍ່? ສາທຸ ພີ່ນ້ອງ. ມີອັນແບບນັ້ນເພິ່ນນະ ກົດເກືອບ 100 ເປີເຊັນ. ໂຕເກີດແຕ່ຕອນນີ້ເລີຍບໍ່? ແມ່ນ ນີ້ເພິ່ນຂຽນບອກຢູ່. ເຮົາເປັນຄົນຕ່າງປະເທດ 100 ເປີເຊັນເດ້. ໂອ້ໂຫ ແຕ່ວ່າເພິ່ນບໍ່ໄດ້ໃຫ້ເອົາທຸກຫຍັງມາເນາະ. ແມ່ນ ເອີ ເອົາ ມາຈິ ເອົາຫັ້ນ ຄັບ. ກາບຢູ່ລຸ່ມກໍໄດ້ ຢູ່ເທິງກໍໄດ້. ໄດ້ຄືກັນ ໄດ້ຂຶ້ນມາຢູ່ເດ້. ເອີ ແລ້ວແຕ່ຄວາມສະດວກໃສ່ລາວເພິ່ນນະ. ລົງມາແລ້ວພີ່ນ້ອງເອີຍເນາະ ບາດທີນີ້ ເທີເນາະ ຖ່າຍພາບບັນຍາກາດຊ່ວງແລງນີ້ຄືຊິງາມຄັກປານຫຍັງພີ່ນ້ອງເອີຍເນາະ. ອັນນີ້ມັນແດດ ອັນນັ້ນໄດ້ພຸ້ນ ຮະ ເນາະ ຄັກອີ່ຫຼີ. ເບິ່ງພີ່ນ້ອງເອີຍ ບ່າວຄຳກໍຊິຖ່າຍຮູບກ່ອນ ບ່າວຄຳຊິຖ່າຍຮູບກ່ອນເດີ. ຮະ ມຸມແຈນະ ບ່າວຄຳຊິໄປຢືນຢູ່ໃສ? ຮະ ຊອກແບບໃດ? ອ່ະ ພີ່ນ້ອງເນາະ ເລາະເບິ່ງໄປນຳກັນ. ນີ້ກໍບ່ອນຂຶ້ນໄປກາບອີກ. ແມ່ນບໍ່? ພະພຸດທະຮູບປາງສະມະນາ ສະນະມານ ນາມານ ອ່ານ ນອນາ ອ່ານ ມອມານ ມານ. ຄລິບນີ້ກໍຊິຈົບຄລິບກ່ອນ. ທາງບ່າວຄຳກໍໄດ້ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍ ຕິດຕາມເບິ່ງໄປນຳກັນເດີ ວ່າຊິເປັນແນວໃດແນວໃດກໍໄດ້. ຈົບຈາກນີ້ເຮົາຊິໄປໃສຕໍ່ເນາະ? ມື້ນີ້ນະຖືວ່າວົນວຽນຢູ່ແຖວນີ້ແຫຼະ ພີ່ນ້ອງເອີຍເນາະ ສາມຊາ ແລງມື້ອື່ນ.